ຮະ ເສຍຊີວິດຍ້ອນຜິດຖຽງກັນເລື່ອງເລືອດແປງເປັດ. ທ່ານຜູ້ຊົມມາຟັງເຫດການນຳກັນ. ເຫດການນີ້ກໍຕ້ອງໄດ້ຍ້ອນພາບຄວາມໄປສອງມື້ ຄືວ່າຊ່ວງວັນທີ 16 ກຸມພາ 2026 ເກີດເຫດທີ່ວ່າມີການຄາດຕະກຳກັນຢູ່ທີ່ບ້ານໂພນສະອອນ ເມືອງນາກາຍ ແຂວງຄຳມ່ວນ. ເຫດການນີ້ແມ່ນອີງຕາມລາຍງານຂອງຜູ້ທີ່ເຫັນເຫດການນີ້ ເພິ່ນໄດ້ລະບຸວ່າ ທ້າວຍັງເນາະ ຜູ້ທີ່ກໍ່ເຫດເນາະ ຊື່ທ້າວຍັງ ໄດ້ຝາກເງິນນຳທ້າວສີ ທ້າວສີນີ້ແມ່ນຜູ້ທີ່ເສຍຊີວິດ ຂໍອະນຸຍາດເອີ່ຍນາມເພິ່ນ ໄປຊື້ເລືອດແປງມາກິນແກ້ມເຫຼົ້າ. ທ້າວສີກໍໄດ້ໄປຊື້ ແລ້ວເອົາມາໃຫ້ຢູ່ເຮືອນທ້າວຍັງ ແຕ່ທ້າວຍັງບໍ່ຢູ່ເຮືອນ ຈຶ່ງເອົາປະໄວ້ຢູ່ເທິງເຮືອນຜູ້ກ່ຽວ. ຫຼັງຈາກນັ້ນແມ່ນທ້າວຍັງກໍໄດ້ກັບມາຮອດເຮືອນ ແລ້ວບັດນີ້ຄືພໍ້ວ່າໄດ້ຝາກທ້າວສີຊື້ເລືອດແປງເປັດ ກໍໄດ້ໄປຫາເລືອດແປງເປັດເພື່ອຈະມາກິນແກ້ມກັບເຫຼົ້າ. ຫາໄປຫາມາກະບໍ່ເຫັນເນາະ ກະຈຶ່ງໄດ້ໄປຖາມນຳທ້າວນຳຢູ່ທີ່ເຮືອນ ເພາະວ່າເຮືອນສອງຄົນ ທ້າວນຳກັບທ້າວສີນີ້ແມ່ນໃກ້ໆກັນເນາະ. ແລ້ວບັດນີ້ຫຼັງຈາກທີ່ໄປຮອດເຮືອນທ້າວສີຮຽບຮ້ອຍ ເພິ່ນກໍໄດ້ມີການຊວນກັນນັ່ງສັງສັນດື່ມເຫຼົ້າໜ້ອຍໜຶ່ງ. ແລ້ວບັດນີ້ດື່ມໄປດື່ມມາກໍບໍ່ຮູ້ວ່າໄປເຮັດທີທ່າໃດ ຊິແມ່ນວ່າຕ່າງຝ່າຍຕ່າງເມົາ ກໍໄດ້ເວົ້າເລື່ອງເລືອດແປງຕິ ນີ້ກໍໂຕນີ້ເນາະ ເວົ້າເລື່ອງເລືອດແປງມາ ບັດນີ້ທ້າວຍັງກໍຈຶ່ງໄດ້ມີການກໍ່ເຫດຄາດຕະກຳ ຫຼືວ່າລົງມືຄາດຕະກຳທ້າວສີຈົນເສຍຊີວິດເນາະ. ແລະເຫດການໂຕນີ້ແມ່ນຫຼັງຈາກທີ່ວ່າເກີດເຫດການນີ້ ທາງເຈົ້າໜ້າທີ່ເພິ່ນໄດ້ຊາບເລື່ອງ ເພິ່ນກໍໄດ້ມີການນຳຈັບໂຕທ້າວຍັງເພື່ອ